ພິທີຕ້ອນຮັບຢ່າງເປັນທາງການໄດ້ຈັດຂຶ້ນໃນວັນທີ 5 ມີນາ 2025 ຢູ່ທີ່ກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມ, ໂດຍການຕ້ອນຮັບຂອງສະຫາຍພົນເອກ ຫງວຽນ ເຕີນເກືອງ ກຳມະການສູນກາງພັກຄອມມູນິດຫວຽດນາມ, ຫົວໜ້າກົມໃຫຍ່ເສນາທິການກອງທັບ, ຮອງລັດຖະມົນຕີກະຊວງປ້ອງກັນປະເທດແຫ່ງສາທາລະນະລັດສັງຄົມນິຍົມຫວຽດນາມພ້ອມຄະນະ. ພາຍຫຼັງນາງສາວມອບສໍ່ດອກໄມ້ແລ້ວ, ສະຫາຍພົນເອກ ຫງວຽນ ເຕີນເກືອງ ກໍໄດ້ນຳພາສະຫາຍພົນຕີ ສາຍໃຈ ກົມມະສິດ ໄປຍັງແທ່ນກຽດຕິຍົດເພື່ອເຄົາລົບທຸງຊາດລາວ ແລະ ຫວຽດນາມ. ພ້ອມທັງກວດແຖວກອງກຽດຕິຍົດ ແລະ ຮັບຄຳອວຍພອນຈາກຜູ້ບັນຊາການກອງກຽດຕິຍົດກອງທັບປະຊາຊົນຫວຽດນາມ. ແລະ ສຳຜັດມືກັບຄະນະທາງການຝ່າຍຫວຽດນາມ ແລະ ຝ່າຍລາວຕາມລຳດັບ. ພາຍຫຼັງສຳເລັດພິທີຕ້ອນຮັບແລ້ວ, ຄະນະກໍໄດ້ພົບປະສອງຝ່າຍຢ່າງເປັນທາງການ. ຝ່າຍລາວນຳໂດຍສະຫາຍພົນຕີ ສາຍໃຈ ກົມມະສິດ ຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວພ້ອມຄະນະ. ຝ່າຍຫວຽດນາມນຳໂດຍສະຫາຍພົນເອກ ຫງວຽນ ເຕີນເກືອງ ກຳມະການສູນກາງພັກ, ຫົວໜ້າກົມໃຫຍ່ເສນາທິການກອງທັບ, ຮອງລັດຖະມົນຕີກະຊວງປ້ອງກັນປະເທດ ສາທາລະນະລັດສັງຄົມນິຍົມຫວຽດນາມພ້ອມຄະນະ. ການພົບປະສອງຝ່າຍໃນຄັ້ງນີ້, ສະຫາຍພົນຕີ ສາຍໃຈ ກົມມະສິດ ກໍໄດ້ສະແດງຄວາມຂອບອົກຂອບໃຈຕໍ່ການຕ້ອນຮັບອັນອົບອຸ່ນດ້ວຍໄມຕີຈິດມິດຕະພາບຂອງສະຫາຍພົນເອກ ຫງວຽນ ເຕີນເກືອງ, ເຊິ່ງສະແດງໃຫ້ເຫັນເຖິງມິດຕະພາບອັນຍິ່ງໃຫຍ່, ຄວາມສາມັກຄີພິເສດ ແລະ ການພົວພັນຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ສືບຕໍ່ເສີມຂະຫຍາຍ ກ້າວເຂົ້າສູ່ລວງເລິກໃນທຸກຂົງເຂດວຽກງານ, ເປັນການສ້າງກຳລັງແຮງຕົວຈິງໃຫ້ແກ່ພາລະກິດປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ພ້ອມທັງຕີລາຄາສູງ ແລະ ຂອບອົກຂອບໃຈຕໍ່ຝ່າຍຫວຽດນາມໃນການຊ່ວຍເຫຼືອອັນລ້ຳຄ່າ ແລະ ມີຜົນສັກສິດ ບົນຈິດໃຈອ້າຍນ້ອງອັນບໍລິສຸດຜຸດຜ່ອງ ໃນການກໍ່ສ້າງພະນັກງານກອງທັບປະຊາຊົນລາວເວົ້າລວມ, ເວົ້າສະເພາະແມ່ນການກໍ່ສ້າງບຳລຸງນາຍທະຫານຢູ່ກົມໃຫຍ່ເສນາທິການກອງທັບປະຊາຊົນລາວ. ໃນຊຸມປີຜ່ານມາໄດ້ສຳເລັດການແລກປ່ຽນຄະນະຜູ້ແທນຂັ້ນຕ່າງໆ ໃນການກໍ່ສ້າງ, ຝຶກອົບຮົມໄລຍະສັ້ນ, ຊ່ຽວຊານ ແລະ ການຊ່ວຍເຫຼືອເຊິ່ງກັນແລະກັນ ຕາມແຜນການທີ່ສອງກະຊວງປ້ອງກັນປະເທດຕົກລົງກັນ. ພ້ອມນັ້ນກໍຮ່ວມມືພັດທະນາກຸ່ມບ້ານບໍລິເວນຊາຍແດນລາວ-ຫວຽດນາມ. ຄຽງຄູ່ກັນນັ້ນ, ບັນດາກອງພົນ ແລະ ກອງບັນຊາການທະຫານແຂວງຂອງລາວ ໄດ້ສຳເລັດເຂົ້າຮ່ວມກອງປະຊຸມສາມັນປະຈຳປີ ກັບບັນດາກອງບັນຊາການທະຫານເຂດສາທາລະນະລັດສັງຄົມນິຍົມຫວຽດນາມ, ການພົບປະແລກປ່ຽນມິດຕະພາບປ້ອງກັນຊາດເຂດຊາຍແດນ, ການພົບປະສາມລັດຖະມົນຕີລາວ-ຫວຽດນາມ-ກຳປູເຈຍ. ພິເສດໃນປີ 2025 ນີ້, ສາທາລະນະລັດປະຊາທິປະໄຕປະຊາຊົນລາວ ໄດ້ຫ້າງຫາກະກຽມສະເຫຼີມສະຫຼອງສາມວັນປະຫວັດສາດ, ວັນສ້າງຕັ້ງພັກປະຊາຊົນປະຕິວັດລາວຄົບຮອບ 70 ປີ, 22 ມີນາ 1955 ຫາ 22 ມີນາ 2025, ວັນສະຖາປະນາສາທາລະນະລັດປະຊາທິປະໄຕປະຊາຊົນລາວຄົບຮອບ 50 ປີ, 2 ທັນວາ 1975 ຫາ 2 ທັນວາ 2025 ແລະ ວັນຄ້າຍວັນເກີດປະທານໄກສອນ ພົມວິຫານ ຄົບຮອບ 105 ປີ, 13 ທັນວາ 1920 ຫາ 13 ທັນວາ 2025. ໂອກາດນີ້, ສະຫາຍພົນເອກ ຫງວຽນ ເຕີນເກືອງ ກໍໄດ້ສະແດງຄວາມຍິນດີຕ້ອນຮັບ ແລະ ຂອບອົກຂອບໃຈຕໍ່ສະຫາຍພົນຕີ ສາຍໃຈ ກົມມະສິດ ພ້ອມຄະນະ ທີ່ໄດ້ເດີນທາງມາຢ້ຽມຢາມ ແລະ ເຮັດວຽກຢູ່ສາທາລະນະລັດສັງຄົມນິຍົມຫວຽດນາມ. ໃນໂອກາດໄດ້ຮັບການແຕ່ງຕັ້ງດຳລົງຕຳແໜ່ງໃໝ່ເປັນຮອງລັດຖະມົນຕີກະຊວງປ້ອງກັນປະເທດ, ຫົວໜ້າກົມໃຫຍ່ເສນາທິການກອງທັບປະຊາຊົນລາວໃນຄັ້ງນີ້ ເປັນການເສີມຂະຫຍາຍສາຍພົວພັນຮ່ວມມືຮອບດ້ານ ລະຫວ່າງສອງພັກ, ສອງລັດ, ສອງກອງທັບ ແລະ ປະຊາຊົນສອງຊາດ ລາວ-ຫວຽດນາມ ເວົ້າລວມ. ເວົ້າສະເພາະກົມໃຫຍ່ເສນາທິການກອງທັບປະຊາຊົນຫວຽດນາມ ກັບກົມໃຫຍ່ເສນາທິການກອງທັບປະຊາຊົນລາວ ນັບມື້ມີຄວາມແໜ້ນແຟ້ນ ແຕກດອກອອກຜົນຍິ່ງໆຂຶ້ນ.